ສະບາຍດີເດີພີ່ນ້ອງເດີ ບໍ່ວ່າທາງໃກ້ທາງໄກກໍແລ້ວແຕ່ພີ່ນ້ອງ. ມື້ນີ້ຂ້າພະເຈົ້າກໍໄດ້ມາກາບພະເຈົ້າອົງດຳອີກເທື່ອໜຶ່ງພີ່ນ້ອງ. ໄດ້ມີໂອກາດມາເນາະພີ່ນ້ອງ ເມືອງໄຊບົວທອງ ແຂວງຄຳມ່ວນເນາະພີ່ນ້ອງເນາະ. ບ່ອນຕັ້ງຂອງເພິ່ນກໍຄືຢູ່ບ້ານນາສົງເດີພີ່ນ້ອງເດີ ເມືອງໄຊບົວທອງ ແຂວງຄຳມ່ວນພີ່ນ້ອງ. ເຂົາລືວ່າສາ ເຂົາລືເຂົາສາວ່າພະເຈົ້າອົງດຳສັກສິດພີ່ນ້ອງ. ຂ້າພະເຈົ້າກໍໄດ້ມີໂອກາດມາກາບໄຫວ້ພີ່ນ້ອງ ໄດ້ມາຂໍພອນນຳເພິ່ນເດີ. ຫວັງວ່າເພິ່ນຈະຊ່ວຍອຸ້ມຊູພີ່ນ້ອງ ໃຫ້ລູກຫຼານຢູ່ດີມີແຮງ ປາດຖະໜາສິ່ງໃດເພິ່ນກໍໃຫ້ຕາມຄຳຂໍພີ່ນ້ອງ.